ະບາຍດີທຸກທ່ານເນາະ. ໃນຄລິບວິດີໂອນີ້ ຂ້າພະເຈົ້າຈະມາແນະນຳກ່ຽວກັບເຄື່ອງມື Alignment ໃນໂປຣແກຣມ Excel ແບບງ່າຍໆ ໃຫ້ທ່ານຜູ້ທີ່ຍັງບໍ່ທັນຮູ້, ທ່ານທີ່ເລີ່ມຕົ້ນຮຽນ Excel ໃໝ່ ໄດ້ມາລຶ້ງເຄີຍກັບເຄື່ອງມືພວກນີ້. ເຄື່ອງມື Alignment ໃນໂປຣແກຣມ Excel ມີຕົວໃດແດ່ເນາະ? ເອົາງ່າຍໆນະ ຫ້ອງລຸ່ມສຸດນີ້ ຖ້າຂ້າພະເຈົ້າເລືອກທາງເບື້ອງຊ້າຍປັບ ຂໍ້ມູນໃນທຸກໆຫ້ອງນີ້ຈະຫຍັບມາທາງເບື້ອງຊ້າຍມືໝົດເລີຍເນາະ. ຖ້າຂ້າພະເຈົ້າເລືອກ Center ທ່ານກໍຈະເຫັນວ່າຂໍ້ມູນຫຍັບເຂົ້າໄປທາງກາງໝົດເລີຍເນາະ. ຖ້າຂ້າພະເຈົ້າຍ້າຍຂໍ້ມູນຕົວນີ້ໄປຢູ່ທາງເບື້ອງຂວາມື ຂ້າພະເຈົ້າຄລິກມາທີ່ຕົວເບື້ອງຂວານີ້ ຂໍ້ມູນອອກມາກໍຈະເປັນເບື້ອງຂວາມືເບິດເນາະ. ຕົວນີ້ກໍຄືການຈັດເອກະສານຊ້າຍຂວາ ແລະ ທາງກາງ. ຖ້າທ່ານເລືອກເຄື່ອງໝາຍເທິງສຸດທີ່ນີ້ ທຸກຂໍ້ມູນຢູ່ໃນຕາລາງໃນຫ້ອງທີສອງທີ່ຂ້າພະເຈົ້າທາສີນີ້ ມັນຈະຫຍັບຂຶ້ນໄປທາງເທິງເບິດເລີຍເນາະ. ຖ້າຂ້າພະເຈົ້າຢາກໃຫ້ມາຢູ່ທາງກາງ ກໍພຽງແຕ່ມາເລືອກຕົວ Middle ເນາະ Middle Align ນີ້ ຂໍ້ມູນກໍຈະລົງມາທາງກາງ. ໃນເວລາຢູ່ທາງກາງແລ້ວເນາະ ຖ້າທ່ານຢາກປ່ຽນໄປຢູ່ທາງລຸ່ມສຸດ ທ່ານກໍມີແຕ່ເລືອກຕົວສຸດທ້າຍເນາະ. ຕົວນີ້ກໍຄືເຄື່ອງມືໃນ Alignment ທີ່ຫຼາຍໆທ່ານທີ່ໃຊ້ Excel ໃຊ້ຫຼາຍທີ່ສຸດເນາະ. ຈັດໜ້າຕ່າງເອກະສານ, ຈັດຂໍ້ມູນໃນຕາລາງ, ຈັດໄປຈັດມາຕາມຄວາມຕ້ອງການຂອງແຕ່ລະປະເພດຂໍ້ມູນຫັ້ນ. ຕໍ່ໄປຫັ້ນກໍຈະເປັນການຈັດຂໍ້ມູນໃນຮູບແບບຂອງການຫຍໍ້ໜ້າເນາະ. ເຄື່ອງມືຕໍ່ໄປກໍຄືການເພີ່ມຂີດຫຍໍ້ໜ້າຫັ້ນ. ຖ້າທ່ານເລືອກຕົວນີ້ ມັນຈະບໍ່ມີຄວາມໝາຍຫຍັງເນາະ ເພາະວ່າປັດຈຸບັນມັນຢູ່ແຖວທຳອິດແລ້ວເນາະ. ເພາະສະນັ້ນ ຖ້າເຮົາເລືອກຕົວຫຼຸດຫຍໍ້ໜ້າລົງ ມັນຈະບໍ່ມີຊ່ອງໃດໃຫ້ເຮົາຫຼຸດອີກແລ້ວ. ແຕ່ຖ້າກໍລະນີນີ້ ຖ້າເຮົາໄປເລືອກຫຍໍ້ໜ້າເຂົ້າ, ຍົກຕົວຢ່າງໃນຫ້ອງທີ່ ຂ້າພະເຈົ້າຈະເອົາຕົວຢ່າງໃນຫ້ອງຕາລາງຕົວນີ້ເບິດທຸກຫ້ອງເລີຍ. ຂ້າພະເຈົ້າຈະໄປເລືອກຕົວຫຍໍ້ໜ້າເອກະສານ, ຄລິກໄປເນາະ, ທ່ານກໍຈະເຫັນວ່າເອກະສານຫຍໍ້ໜ້າເຂົ້າໄປເລື້ອຍໆ ບໍ? ຕົວເລກໃນຂໍ້ມູນໃນຫ້ອງນີ້ ຫ້ອງຕ່າງໆນີ້ຖືກຫຍໍ້ໜ້າເຂົ້າໄປຈົນເບິດເນາະ. ຕົວນີ້ກໍຄືເຄື່ອງມືທີ່ຂ້າພະເຈົ້າສາທິດໃຫ້ບັນດາທ່ານເບິ່ງວ່າ ຖ້າທ່ານໃຊ້ເຄື່ອງມືຕົວນີ້ ຂໍ້ມູນໃນຕາລາງຂອງທ່ານຈະເຄື່ອນໃນຮູບແບບໃດເນາະ. ສຸດທ້າຍນີ້ກໍຈະເປັນເຄື່ອງມື Alignment ໃນການຈັດຮູບແບບຂອງຕົວໜັງສືເນາະ. ຍົກຕົວຢ່າງໃນຫ້ອງວັນທີນີ້ເນາະ, ຂ້າພະເຈົ້າຈະໄຮໄລສີອອກເບິດເນາະ, ຈົ່ງແຕ່ຫ້ອງວັນທີເປັນສີຕ່າງໝູ່ເນາະ. ແລ້ວໄປເລືອກເຄື່ອງມືໃນການຈັດຕົວໜັງສືນີ້. ທຳອິດກໍຈະເປັນຈັດມຸມ 45 ອົງສາ. ຂ້າພະເຈົ້າເລືອກຕາມຮູບນະ, ທ່ານກໍຈະເຫັນຮູບອອກມາກໍຄືມຸມ 45 ອົງສາເນາະ. ມັນຈະບໍ່ງາມເນາະ, ແຕ່ບາງກໍລະນີເຮົາອາດຈະຕ້ອງໄດ້ໃຊ້ເນາະ. ຮູບແບບທີສອງກໍຄື 45 ອົງສາລວງນອນເນາະ, ເອກະສານກໍຈະປ່ຽນໃນຮູບແບບນີ້ໃຫ້ທ່ານ. ຮູບແບບຕໍ່ໄປກໍຄື ຮູບແບບທີສາມກໍຄື ຈັດເອກະສານໃນລວງຕັ້ງເນາະ. ໃນຮູບແບບທີສີ່ນີ້ ທ່ານກໍຈະເຫັນວ່າວັນທີມັນຈະຖືກຈັດໃນຮູບແບບລັກສະນະແບບນີ້ ແລະ ຮູບແບບຕໍ່ໄປກໍຄືປ່ຽນໄປທາງດ້ານລຸ່ມເນາະ. ຖ້າກໍລະນີທ່ານຕ້ອງການຈັດເອກະສານຕົວນີ້ມາຮູບແບບເດີມ ທ່ານກໍມີແຕ່ໄປເລືອກຕົວຮູບແບບສຸດທ້າຍນີ້ເນາະ, ແລ້ວໃຫ້ທ່ານໄປປັບອົງສາຢູ່ນີ້. ປັດຈຸບັນອົງສາຢູ່ນີ້ເປັນລົບ 90 ອົງສາ, ໃຫ້ທ່ານປັບເປັນສູນເນາະ ແລ້ວໂອເຄ. ຂໍ້ມູນກໍຈະກັບມາເໝືອນເດີມເນາະ. ຕົວນີ້ກໍຄືເຄື່ອງມື Alignment ໃນໂປຣແກຣມ Excel. ຫວັງວ່າບັນດາທ່ານຄົງໄດ້ປະໂຫຍດຈາກຄລິບນີ້ເນາະ. ຝາກຕິດຕາມ.